ທຸກຄົນ, ມື້ນີ້ເຮົາມີເມນູພິສະດານອາຫານພື້ນບ້ານມາສະເໜີ. ນີ້ເລີຍ, ໃຜຮູ້ແດ່ວ່າອັນນີ້ແມ່ນອີ່ຫຍັງ? ໃຜທີ່ຍັງບໍ່ຮູ້ ດຽວຈັກໜ່ອຍເຮົາມາສະເຫຼີຍເນາະ. ຊິພາເບິ່ງເປັດກ່ອນ. ນີ້ເຮົາລ້ຽງເປັດສອງໂຕຢູ່ຫຼັງບ້ານ. ຢູ່ບ້ານທຸກຄົນເດ ລ້ຽງສັດອີ່ຫຍັງແດ່? ນີ້ເຮົາມີເປັດສອງໂຕເນາະ ແລະເຮົາກໍຍັງລ້ຽງນີ້ ໂຕຫຍັງນີ້ທຸກຄົນ? ນ້ອງຄືໜູຕະເພົາ ຫຼືວ່າໜູແກັດສບີ. ມີທັງໝົດ 11 ໂຕພຸ້ນ. ປ້າ ທຸກຄົນ ຫຼາຍແຮງ. ໃຜສົນໃຈຢາກລ້ຽງ ເອົາໄປລ້ຽງແດ່ເດີ, ກິນເກັ່ງແຮງພຸ້ນນະ. ເບິ່ງນ້ອງຢຳແດ່, ມາເອົາໄປລ້ຽງແດ່, ໃຫ້ຟຣີ, ລ້ຽງບໍ່ໄຫວແລ້ວ, ກິນເກັ່ງໂພດ, ມີແຕ່ໂຕອ້ວນຕຸປຸຍຕຸປຸຍ, ໜ້າຮັກແຮງ. ສະເຫຼີຍເນາະ ກໍຄືນ້ອງງົວນັ້ນເອງ. ມາເບິ່ງວິທີການເຮັດແບບພື້ນບ້ານເຮົາເລີຍເນາະ. ຂັ້ນຕອນແລກເຮົາກໍຄືນຳນ້ອງງົວມາລ້າງກ່ອນເນາະ. ຂັ້ນຕອນນີ້ສຳຄັນ ຕ້ອງລ້າງໃຫ້ສະອາດເດີທຸກຄົນ. ລ້າງໄວ້ແລ້ວ ເຮົາກໍຢ່າລືມຄ້າງໝໍ້ໄວ້ຟົດໆເດີ. ນີ້ ເມື່ອໝໍ້ຟົດແລ້ວ ເຮົາກໍໃສ່ນ້ອງງົວລົງໄປຕົ້ມໃຫ້ມັນສຸກກ່ອນເດີ. ເວລາຕົ້ມກໍຕ້ອງເອົາໃສ່ຫົວສີໄຄນຳເນາະ. ນີ້ ງົດດຣາມາເດີ, ໃຜທີ່ບໍ່ກິນຕ້ອງຂໍໂທດຂໍອະໄພນຳເດີ. ອັນນີ້ເປັນອາຫານພື້ນບ້ານໂລຄອລຂອງອັນລາວເນາະ. ເຄື່ອງປຸງເຮົາກໍຈະໃສ່ແປ້ງນົວ ແລ້ວກະເກືອເນາະ. ອັນນີ້ໃສ່ເກືອກ່ອນ ແລ້ວກໍຄົນໆໜ້ອຍໜຶ່ງ ແລ້ວກໍເອົາຝາປິດໝໍ້ໄວ້ ຕົ້ມໄວ້ຈົນກວ່າມັນສຸກເນາະ. ຕັດພາບມາທີ່ຕອນສຸກເລີຍ, ເຮົາກໍຕັກຂຶ້ນເພື່ອຈະມາຊອຍເປັນຕອນເປັນຕອນ ເພື່ອຈະໄດ້ເອົາໄປແກງຕໍ່ເນາະ. ແລ່ນຮັບມັນ. ຊອຍແລ້ວກໍມາຕົ້ມໃສ່ນ້ຳທີ່ເຮົາຕົ້ມໄວ້ຫັ້ນເນາະ ເພື່ອຈະເປັນນ້ຳແກງ. ເວລາແກງເຮົາກໍຕົ້ມໃຫ້ສຸກເດີ. ເຄື່ອງປຸງກໍບໍ່ມີຫຍັງຫຼາຍເນາະ, ເກືອ ແປ້ງນົວຄືເກົ່າ ແລ້ວກໍຊີມເບິ່ງແຊບບໍ່. ຄັນແຊບແລ້ວກໍໂອເຄ, ແລ້ວກໍໃກ້ຊິສຸກແລ້ວ ເຮົາກໍໃສ່ຜັກນາງເລີດ ແລ້ວກໍຜັກອັນຂ່າໃສ່ເດີທຸກຄົນ. ເຮົາກໍຕັດພາບມາທີ່ຕອນຕັກໃສ່ຖ້ວຍໃສ່ພາເຂົ້າເລີຍເດີ. ກິນຈະແຊບກໍຄືຕ້ອງກິນຄູ່ກັບແຈ່ວໝາກກອກນັ້ນເອງ. ແລ້ວໆ ນີ້ກໍຄືອາຫານເບຣກຟາສຂອງເຮົາເນາະ, ອາຫານເຊົ້າມື້ນີ້ກໍໄດ້ແກງນ້ອງງົວ ແຊບຫຼາຍ. ຕັດພາບມາທີ່ຕອນສວຍເລີຍ, ແມ່ອາເພິ່ນກໍໂທມາວ່າ ມາກິນເຂົ້າຢູ່ບ້ານແມ່ອາເດີ, ແມ່ອາຊິຈັດງານລ້ຽງປີໃໝ່ວ່າຊັ້ນເດ. ເຮົາກໍໄດ້ມາຮ່ວມມ່ວນຊື່ນກິນເຂົ້າຊຸມກັນພີ່ນ້ອງເນາະ. ປີໃໝ່ນີ້ທຸກຄົນໄປຫຼິ້ນໃສເນາະ? ຄອມເມັນເວົ້ານຳກັນແດ່ເດີ. ເມື່ອພີ່ນ້ອງມາຮ່ວມກັນຫຼາຍຄົນທັງທີ ມັນກໍຕ້ອງມີຊຸມແຊວປາຕີ້ກັນໜ້ອຍໜຶ່ງ. ນີ້ ອັນນີ້ແມ່ປ້າເພິ່ນກຳລັງຊອຍໝູເພື່ອຈະເຮັດເຂົ້າຊອຍເນາະ. ມື້ນີ້ເມນູເຮົາກໍມີກຸ້ງຈ້ຳແຈ່ວ ແລ້ວກະເຂົ້າຊອຍ ແລ້ວກະເມນູເລືອດແປງປີ້ງເປັດປະມານນີ້. ອັນນີ້ອີ່ແມ່ເພິ່ນກຳລັງຊອຍເຂົ້າຊອຍເນາະ, ເພິ່ນຊື້ແບບແຜ່ນມາ. ທຸກຄົນເຄີຍກິນບໍ່ນີ້? ເມນູນີ້ຈະເປັນເມນູພາກເໜືອຂອງປະເທດລາວເນາະ, ຢູ່ແຂວງອຸດົມໄຊ ຫຼວງນ້ຳທາ. ສາມາດເອົາໄປພັນກໍໄດ້ ຫຼືວ່າໃຜມັກກິນແບບເສັ້ນ ແບບຄືເຝີ ຄືອັນເຂົ້າປຽກ ກ໋ວຍຕຽວແບບນີ້ເນາະ. ນີ້ເພິ່ນກໍຟັກໝູ ເພິ່ນຈະໄປຂົ້ວໃສ່ອັນຖົ່ວເນົ່າ ເພື່ອຈະເປັນອັນນ້ຳໜ້າຂອງ ຈະເປັນເມນູປະຈຳອັນວົງເນາະ. ບໍ່ວ່າເພິ່ນຈະມີງານສັງສັນຫຍັງ ສ່ວນຫຼາຍເພິ່ນກໍຈະເຮັດເມນູນີ້ເນາະ, ກໍຄືໃຜທີ່ບໍ່ກິນດິບສາມາດເອົາໄປຂົ້ວກໍໄດ້ເນາະ, ແຊບຢູ່ເດ້. ຕອນແລກແຕ່ກີ້ໆກໍບໍ່ກ້າກິນດອກ, ແຕ່ວ່າກິນໄປກິນມາກໍອະລ່ອຍເສີຍເລີຍ. ຫ້ຜູ້ໃຫຍ່ເພິ່ນດື່ມໄປ ສ່ວນເຮົາມາດື່ມນ້ຳໝາກພ້າວທຸກຄົນ. ເຮົາເປັນຄົນໜຶ່ງທີ່ບໍ່ດື່ມແອລກໍຮໍເນາະ. ໝາກພ້າວກໍອ່ອນໆ ແຕ່ວ່ານ້ຳຫວານໆເນາະ. ກິນນ້ຳໝາກພ້າວແລ້ວເຮົາກໍມາຕໍ່ທີ່ນ້ຳອ້ອຍ ຫວານນ້ຳຕານຂຶ້ນແດ່ມື້ນີ້. ເປັນຈັ່ງໃດແດ່ ພາກັນສະຫຼອງປີໃໝ່ມ່ວນບໍ່ທຸກຄົນ? ເນື່ອງໃນໂອກາດປີໃໝ່ນີ້ ນາງຂໍໃຫ້ທຸກຄົນມີສຸຂະພາບແຂງແຮງ ຂໍໃຫ້ທຸກຄົນລ່ຳລວຍ ລ່ຳລວຍເດີ ເຮັງໆ ປັງໆ. ຝາກຕິດຕາມນາງຕອນຕໍ່ໄປເດີ ຂອບໃຈ.